ເອີ້ນລົດກອກໆໃຫ້ນ້ອງເພິ່ນສອງຄົນ ແຕ່ອີ່ຕົນເພິ່ນເນາະ ພາລູກຍ່າງມາແຕ່ໂຮງໝໍ ຊິໄປບ້ານໄຮ່ປາງຶ້ມເນາະ. ເດີ ຈ້າງລົດໄປເດີ. ເອົາ ບໍ່ເປັນຫຍັງ ເອົາ ຂອບໃຈ. ເອົາ ໃຫຍ່ສູງຄຳຮູ້ຄຳຮູ້ເດີ ບັດນີ້ເດີ. ນີ້ກໍຖືວ່າຈ່າຍຄ່າລົດໃຫ້ເພິ່ນແລ້ວເດີ ນີ້ເດີ. ມາໂຮງໝໍຫວາ? ເອົາລູກມາປົວ ເປັນຫຍັງ? ເປັນປອດ. ອັນຊິລັດລົດ ອັນ ໄປເຮີ້ຍ ມີເງິນຈ່າຍຄ່າລົດຢູ່ຫວາ? ບໍ່ແມ່ນລົດເມ ມີບໍ່? ມີເງິນຈ່າຍຄ່າລົດຢູ່ຫວາ? ດຽວນີ້ໄປຮອດຂີ່ລົດນະ. ຮະ? ມີຫວາ? ບໍ່ ຄັນຊັ້ນລະ ອັນຊິລັດລົດອັນໄປໃຫ້ ເພາະວ່າອັນເດັກນ້ອຍຍ່າງໄປໄກພຸ້ນ ມັນໜ້າຊິບອກ ມາຖ່າຍຄລິບວິດີໂອ ແລ້ວມາເບິ່ງດູ ຜູ້ຍິງຜູ້ຊາຍ ຊິໄປບ້ານໄຮ່ປາງຶ້ມພຸ້ນນະ ແລ້ວຊິໄປຂຶ້ນລົດຢູ່ນີ້ ແລ້ວຊິຍ່າງໄປ. ຖ້າຢູ່ນີ້ ອັນ ຖ້າມີລົດ ອັນ ກອກໆ ລົດສາມລໍ້ມາແລ້ວ ຊິລັດໃຫ້ໄດ້ ຊິໃຫ້ເຂົາເຈົ້າໄປສົ່ງຢູ່ ອັນ ຄິວລົດ ແລ້ວຊິຈ່າຍໃຫ້ເດີ ໄດ້ບໍ່? ວ່າຍ່າງໄປໄກເດັກນ້ອຍ ນັ່ງຖ້າຢູ່ພຸ້ນກໍໄດ້. ເອີ້ນລົດກອກໆໃຫ້ນ້ອງເພິ່ນສອງຄົນ ແຕ່ອີ່ຕົນເພິ່ນເນາະ ພາລູກຍ່າງມາແຕ່ໂຮງໝໍ. ໄປຊື້ຫຍັງ? ຊື້ຫຍັງ? ຮະ? ຊື້ນ້ອຍ. ເມຍຊື້ຫຍັງ? ຊື້ຝຸ່ນ. ໄປຂີ່ລົດສາຍໃຕ້ ເອີ ວ່າຊິອັນ ໃຫ້ສອງຄົນນີ້ໄປຂີ່ລົດສາຍໃຕ້ນະ. ເທົ່າໃດ? ວ່າເຮົາຊິຈ່າຍໃຫ້ເຂົາເຈົ້າດອກ ເພາະວ່າເຂົາເຈົ້າມາແຕ່ອັນໂຮງໝໍແລ້ວ ເຫັນເຂົາເຈົ້າຍ່າງມາ ແລ້ວເຂົາເຈົ້າຊິຍ່າງໄປພຸ້ນນະ ມີລູກນ້ອຍໄດ໋ຊີ້ນະ ຊິຊ່ວຍເຂົາເຈົ້າ. ເອົາເທົ່າໃດ? ຄົນລະ 30 ພັນ. ຄົນລະ 30 ພັນ. ຕ່າງຊ່ວຍກັນເນາະ ຊ່ວຍໃຫ້ໜ້ອຍ ຄົນລະ 30 ພັນ. ເອົາ ແລ້ວໄປສົ່ງ ໄປອັນ ຖ້າອັນຂີ່ລົດສາຍໃຕ້ໄປ ພວກເຈົ້າຈ້າງລົດໄປເອງເດີ. ມີຢູ່ຕິເງິນນະ? ມີ ຂອບໃຈ. ເອີ ຄົນລະ 30 ພັນ. ຊິໄປບ້ານໄຮ່ປາງຶ້ມເນາະ. ຈະຖ່າຍວິດີໂອເດີ ຊ່ວຍກັນເນາະ. ດຽວເຮົາຊິຈ່າຍເງິນໃຫ້. ນີ້ກໍຖືວ່າຈ່າຍຄ່າລົດໃຫ້ເພິ່ນແລ້ວເດີ ນີ້ເດີ 60 ພັນເນາະ. ໄດ້ໄປລົດສາຍໃຕ້. ເອົາ ຝາກແດ່ເດີ. ມີແຕ່ວ່າເອົາໃຫ້ເຂົາເຈົ້າໄປລົງຢູ່ຂີ່ລົດແຫຼະ ຕະໜ້າຂີ່ລົດນັ້ນນະເດີ. ຈ້າງລົດໄປເດີ. ເອົາ ບໍ່ເປັນຫຍັງ. ເອົາ ຂອບໃຈ. ເອົາ ໃຫຍ່ສູງຄຳຮູ້ຄຳຮູ້ເດີ ບັດນີ້ເດີ. ເດີ ເດີນທາງປອດໄພ ເດີນທາງປອດໄພ. ເອົາເພິ່ນໄປເນາະ ໄປໄຕ່ຕົນ ພາລູກນ້ອຍຍ່າງມາ ແດດກໍຮ້ອນເນາະ ກໍເລີຍວ່າຈ້າງລົດໃຫ້ເພິ່ນຊະ ເອີ້ນລົດໃຫ້ເພິ່ນໄປສົ່ງຢູ່ຂີ່ລົດສາຍໃຕ້ເນາະ. ກໍບໍ່ໄດ້ຫຼາຍເນາະ 60 ພັນກີບ. ເດີນທາງປອດໄພ ຂອບໃຈຫຼາຍໆ.